ພະນັກງານທີ່ວ່າເກັ່ງແຕ່ວ່າບໍ່ຄ່ອຍມີວິໄນ ກັບພະນັກງານທີ່ບໍ່ເກັ່ງແຕ່ວ່າມີວິໄນນີ້ ເຮົາຄວນສົ່ງເສີມຄົນໃດຫຼາຍກວ່າ? ເກັ່ງແຕ່ຂາດວິໄນ, ບໍ່ຕັ້ງໃຈ, ຂີ້ຄ້ານ, ຜິດໂມງຜິດເວລາ ໂດຍ ກັບບໍ່ເກັ່ງແຕ່ພັດຕັ້ງໃຈ, ມີວິໄນ, ຕັ້ງໃຈເຮັດວຽກ ແມ່ນບໍ່? ໂດຍ ຄວນສົ່ງເສີມຜູ້ໃດ? ມັນກໍຕ້ອງມາເບິ່ງວ່າ ສົ່ງເສີມໃນທີ່ນີ້ໝາຍເຖິງສົ່ງເສີມດ້ານບົດບາດຕຳແໜ່ງ ຫຼື ສົ່ງເສີມເລື່ອງບົດບາດໜ້າທີ່ການງານ. ຖ້າຈະໃຫ້ສົ່ງເສີມຄົນທີ່ຢູ່ນຳອົງກອນດົນ ເປັນຕົວຢ່າງເຕົ້າໂຮມຄວາມສາມັກຄີ ແລະ ແມ່ນສົ່ງເສີມຄົນທີ່ບໍ່ເກັ່ງແຕ່ມີວິໄນ, ມີຄວາມຕັ້ງໃຈ, ມີຄວາມສາມັກຄີໝູ່ ເພາະຄວາມຮູ້ຄວາມສາມາດມັນຝຶກໄດ້. ສ່ວນຄົນທີ່ເກັ່ງແຕ່ຂາດວິໄນ, ຂາດຄວາມຕັ້ງໃຈ, ບໍ່ສາມັກຄີໝູ່ນັ້ນ ອາດຈະໃຫ້ເປັນວຽກເປັນຊິ້ນງານ, ວຽກທ້າວຽກທ້າຍ, ແຕ່ວ່າຊິສົ່ງເສີມໃຫ້ເປັນຜູ້ນຳໝູ່ ຫຼື ໃຫ້ຢູ່ໃນອົງກອນເປັນຜູ້ສືບທອດໃຫ້ອົງກອນນັ້ນ ຄິດວ່າໜ້າຈະໄດ້ຄິດຫາຫຼາຍເງື່ອນໄຂຢູ່. ສະຫຼຸບແລ້ວ ເກັ່ງກໍດີ ແຕ່ຖ້າຫາກຂາດວິໄນ ເຈົ້າກໍຈະບໍ່ກ້າວໜ້າ. ຄົນທີ່ບໍ່ເກັ່ງແຕ່ມີວິໄນ ກໍຄວນຕັ້ງໃຈຝຶກຝົນຕົວເອງ. ແລ້ວຊິເຮັດຈັ່ງໃດເຮົາຊິຮູ້ວ່າພະນັກງານເຮົາເກັ່ງແບບນີ້, ມີພອນສະຫວັນແບບໃດ ແລ້ວເຮົາຊິຈັດການແບບໃດ? ມາຝຶກອົບຮົມທັກສະການສື່ສານ ແລະ ການເປັນຜູ້ນຳນຳກັນ ໃນເດືອນທີ່ຈະມາເຖິງນີ້.